ອ້າວ ທັກທາຍສະບາຍດີຍາມຄ່ຳ ມື້ນີ້ຍາມໂອກາດດີ ຍາມລົມໆເນາະທຸກຄົນ. ຈັກໜ່ອຍເຮົາຊິມາຊົມ ອັນນັ້ນເພິ່ນຊິລ້ຽງໄຖນາເນາະທຸກຄົນ ເພາະວ່າຊາວບ້ານເພິ່ນກະໄດ້ລ້ຽງໄຖນາ. ຈັກໜ່ອຍເຮົາໄປຊົມ. ເອົາ ມາເບິ່ງໝໍແຄນທຸກຄົນ. ໄມ້ບໍ່ປລົງກິນຊ່ວຍແນ່. ເອົາປລົງເຄືອກໆເດີ. ນາຍແຊມອາຍ ອັນນາຍໝໍກິນໄດ້ນາຍໄດ້ເນາະ. ໃຫ້ເບິ່ງໃຫ້ຊົມ ຕິດຕາມຊົມ. ໝໍແຄນໃຫຍ່ ໝໍແຄນໃຫຍ່ ໝໍແຄນເຈາະເລື່ອຍໄດ້ເນາະ. ນ້ອຍຊ່ວຍເນາະ. ແຕ່ຍາມ ເພິ່ນຊິກລຸງຈະລະເຈາະກັບມັນນາຍ. ເພິ່ນປະມານ 80. ໂອ້ ຖືວ່າສົມບູນເນາະ. ເອົາ ຈັກໜ່ອຍມາຕິດຕາມຊົມທຸກຄົນ. ກ່ອນເຈົ້າຊິສຽງຫົວກໍ ໂອ້ຍ ກໍພະກຸມໃຈ ດຽວ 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 ເຮີ້ຍ ດຽວ. ໂອ້ຍ ເຫັນແຕ່ຫົວ. ມາເບິ່ງເພິ່ນເປົ່າແຄນທຸກຄົນມາ. ກິນນະ ບໍ່ໄດ້ເນາະເອີຍ. ເປົ່າອີກເບິ່ງ ເປົ່າອີກເບິ່ງ. ແມ່ວ່ານີ້ ເປົ່າດີໆເດ້ລະ. ເປົ່າດີໆ ແປ ກໍດີແລ້ວນີ້ ຂ້ອຍຢາກເປົ່າໃຫ້ມັນດີ ແຕ່ວ່າມັນເວົ້າແລ້ວ ແຄນມັນເສຍແລ້ວເນາະ ລູກນີ້ ແຕ່ລະລູກເນາະ. ເອີຍ ແມ່ ມາໄດ້ສຸດເຂົ້າຫາ ນີ້ແຫຼະໄດ້ໃສ່ ແນ່ ໝໍແຄນເຮົາເປົ່ານະ ຄົນເຖົ້າເປົ່າ. ເນີ້ ຊິເປົ່າໄດ້ບໍ່? ໄດ້. ເນາະ. ເອົາ ເອົາ ໄມ້ກໍເພື່ອນ ເອົາ ແນ່ ນີ້ອາຈານແຄນເຮົາເດີທຸກຄົນ ມາເບິ່ງນີ້. ໂອ້ ຄັກໆ ນະເປົ່ານີ້ ມາເທົ່ານັ້ນ. ສຽງໜ້ອຍມັນໝົດແລ້ວ. ເປົ່າດີໆຕິ. ໂອ້ ຖ່າຍເອົາແດ່ເຊົາ. ເພິ່ນເຊົາເມື່ອຍທຸກຄົນເອີຍ. ໂອ້ ຈະໝົດລູກຫຼານ ໂອ້ ຈະນອນໆເລີຍ. ເພາະວ່າລາວເມື່ອຍ ລາວເຖົ້າແລ້ວທຸກຄົນ ລາວຊິເປົ່າບໍ່ໄດ້ເນາະທຸກຄົນ. ແຄນບໍ່ເອົາໃຫ້ເນາະ. ແຄນບໍ່ເອົາໃຫ້ແລ້ວ ເພາະວ່າລາວກໍເປົ່າບໍ່ຢາກໄດ້ແລ້ວ. ຖ້າວ່າເລື່ອງໝໍແຄນແຫຼະ ຂ້ອຍວ່າບ້າ ເນາະ. ແຄນບໍ່ສະດວກ. ຂ້ອຍຍົກມືໂລດວ່າ ເນາະ. 100% ເລີຍ. ຈັກໜ່ອຍມາເບິ່ງຕໍ່ທຸກຄົນເອີຍ. ທຸກຄົນມາເບິ່ງເຂົາ ມາເບິ່ງເຂົາລ້ຽງໄຖນານະທຸກຄົນ. ຕອນນີ້ເຂົາກໍຍັງບໍ່ທັນພ້ອມນະທຸກຄົນເອີຍ. ເຮົາມາເບິ່ງເຂົາຫຼິ້ນໝາກກະລັອກກ່ອນ. ໂອ້ ໃຜແນ່ລະຖືກຫັ້ນຫວາ ພໍ່ໃຫຍ່? ເຈົ້າຢູ່ບ້ານໃດລະພໍ່ໃຫຍ່? ຢູ່ພຸນແພງບໍ່? ໂອ້. ເຈົ້າກໍຊິແທງໝາກກະລັອກບໍ່? ອໍ. ອັນນີ້ຊ່ວຍປລອງກິນນີ້ລະຊ່ວຍ. ຮະ? ປລອງກິນນີ້ລະ. ນາຍປລອງນະ ເຂົາກໍໂກບດອກ. ໂກນມັນປລອງ. ປລອງເດີ. ເຊີນນາຍຖ່າຍ. ນະລະ ໄມ້ຕະວັນຊອນນ້ອງກໍລູ. ໂອ້ຍ ຮັກແຊງເຊີນນາຍ. ຮັກແຊງເຊີນນາຍ ເຕລະມານລະ. ໂອ້ຍ ເບິ່ນນາລີແກດມານຳ. ໂອ້. ໄປແລະແມ່ຊົ່ວ ເດືອນລະມູນ ຊົ່ວ. ໂອ້ຍ ໄປເບິ່ນພະ ເບິ່ນທຳກໍເນາະ ເບິ່ນໄປເຈີກັນແລງໝູເນາະ. ເນາະ ແມ່ນແຫຼະ. ມາເບິ່ນ. ຈະໄດ້ລະ ໄດ້ຊອຍຈຸຢູ່ບໍ່ລະ? ຮະ? ຮະ? ແນມມາຫາພໍ່ເຖົ້າຄັກໆເດ້ ພໍ່ເຖົ້າຊິຖາມນີ້ ໄດ້ຫຍັງ ໄດ້ຊອຍຈຸຕົວະ? ເມື່ອຍຊອຍ ເມື່ອຍຊອຍແມ່ນບໍ່? ແມ່ແຮງບໍ່ບັດນີ້? ເອົາລົງບັດນີ້ຫັ້ນ ພໍ່ເຖົ້າຊິເອົາລົງໃຫ້ດອກ ຊອຍຈຸຄັກໆ. ຕາຫວານເຮັດບໍ່ລະ ຕາຫວານຫະ? ຮະ? ຕາຫວານກໍເຮັດຢູ່ບໍ່? ເມື່ອຍເຮັດແລ້ວນະ. ເມື່ອຍເຮັດແມ່ນບໍ່? ບັດນີ້ເບື່ອຄັກບໍ່ບັດນີ້? ອໍ ບັດນີ້ລົງໄປບັດນີ້ຫັ້ນບໍ່ຄິດຮອດແມ່ນບໍ່? ວ່າແລ້ວ. ຄັນຄິດຮອດອັນນັ້ນມາອີກເດີ. ນີ້ນະ ອາກາຍາລາວຕະວັນຊອນນຳວ່າຊັ້ນນະ. ນຳຂາແຫຼມ ນຳຂາວ່າ ໄມ້ ອໍ ຄົນໄມ້ ດູແລໄມ້ຊອນລະມັນນະ. ເວົ້າດີ ນີ້ເຕ້ ບໍ່ລຸງ ຮະ ດູແລໄມ້ຊອນລະ. ເວັດອະໄລທີ່ໄວ້ ເດືອນ 4 ກຽມເດ້ ເດືອນ 4 ໃນປະໂຈອ່ອນໂຊໄດ໋. ກໍນຳຂານະໄອ້ທະ ຄຳວ່າ ຮະ ໃນປະໂຈໂຊອ່ອນກະ ກຽມເດ້. ສະເຕໄດ້ເດີ ຊ່ວຍເຮົາໄດ້ເດີ ສັງກະສີ ສັງກະສີກໍຊາວໄປເພນນາຍອ່ອນກະ ຊ່ວຍເຮົາໄດ້ ສະໂນຜັກລັດ ເອຊະ ເອົາກໍໃນຕາອ່ອນດອກ ສັງກະສີນາຍອ່ອນ. 20 ປາຍແຜ່ນ ກາເລື່ອງຫາ. ຍົກໄດ້ມື້ນີ້ນະ ມື້ນີ້ມືເມົາ ໂອ້ຍ ມືຍົກໄດ້ມື້ນີ້ ໂອ້ຍ ມ່ວນ ມ່ວນໄດ້ມື້ນີ້ເນາະ. ໂອ້ຍ ມ່ວນໄດ້ມື້ນີ້. ອັນນີ້ອັດຕາປັດຈຸບັນນີ້. ປັດຈຸບັນເວົ້າເດ້ ເຮີ້ຍ ເພິ່ນໃສ່ແຕ່ວ່າ ພອດພີກະໄຊມື້ນີ້ ເຕັ້ນນະລຸງ ເຕັ້ນນະລຸງ. ເພິ່ນໄປໂພ ເວົ້າໃສ່ນີ້ເຕ້ ໃຫ້ເບິ່ງນີ້ເຕ້. ເພິ່ນໄປໂພຫັ້ນ ຢ້ານແຕ່ຜີຫຼອກ. ທຸກຄົນມາເບິ່ງເພິ່ນລ້ຽງທະດາເນາະທຸກຄົນ. ນີ້ ມີແຕ່ພວກຄ້ອນບໍ່ໄດ້ທຸກຄົນເອີຍ. ນີ້ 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 ມາເບິ່ງເພິ່ນເປົ່າແຄນເດ້ພີ່ນ້ອງ. ເພິ່ນບໍ່ທັນໄດ້ມາ ເປົ່າ. ນີ້ ລູກນີ້ກໍໝົດແລ້ວນີ້. ຍາຍນີ້ເຈົ້າກໍຟ້ອນບໍ່ຍາຍ? ໂອ້ ແມ່ນຟ້ອນເບິດມື້ນີ້ເນາະ. ໂອ້ ເພິ່ນລາວລ້ຽງຂອງລາວເລີຍທຸກຄົນເອີຍ. ນີ້ ຟ້ອນເບິດແລ້ວມື້ນີ້. ເຈັບມືກໍເຈັບ. ເຈັບກໍຈຳເປັນຟ້ອນແມ່ນບໍ່? ຄຳມາ ໄມ້ຕະວົນຊານ້ອງຕະກອຍເຫຼືອນ້ອງເອີຍ. ພັກຜ່ອນແມ່ນບໍ່? ຈາເບ້ຍບຳນານບໍ່? ຮະ? ກະຈັງກະເຈາະເຕ້. ພວກອັນນີ້ພວກມີນັກເຕັ້ນເບິດເດ້ນີ້. ມີແຕ່ພວກຫາງເຄື່ອງມາແຕ່ພູທະແນມເພິ່ນວ່າ. ຮ້າຍກວ່າຢາເພິ່ນນີ້ ຈະໄດ້ຊິຖືກຝ່າມືເພິ່ນຊະ. ຄອນເສີດມາຈາກວຽງ ໃຜບໍ່ເຄີຍເຫັນແຫຼະ ໃຫ້ມາເບິ່ງມາແຍງເດີ. ເຈົ້າແອງ ພວກບໍ່ເຄີຍເຫັນໜ້າເຫັນຕາເນາະ ພວກມາແຕ່ວຽງນີ້ ຢາກໃຫ້ມາເບິ່ງມາແນມແດ່. ມາມ່ານີ້ບໍ່ຍາກບໍ່ຊ້າເດ້ທຸກຄົນ. ເພາະວ່າມາມ່າໂຕນີ້ມັນກໍລຸກໄວເດ້. ກໍຢາກກໍລຸກກໍຢາກ. ມາເບິ່ງມາ. ເອົາ ຂຶ້ນ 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 ເອົາ. ລູກເຕົ້າບໍ່ໄດ້ປະ ນີ້ລູກເຕົ້າກໍມາເບິດແລ້ວນີ້. ໃຜຊິປະ ໃຜຊິປະເຈົ້າ. ແຕ່ຕາຊີກໍຍັງມານີ້. ໂອ້ ໄປດິ ໂອ້ຍ ໄປໃສ່ເກີບ ໂອ້ຍ ໄປລ້ຽງ ໂອ້ຍ. ໂອ້ຍ ເນຍ ລົດຈູດເນຍ ລົດໄຟໄປໃສ່ລົດໄຟ. ໄປລະ ບໍ່ລ້ຽງເອີຍ ບໍ່ລ້ຽງເອີຍ. ເປັນຈັ່ງໃດລະ ຂະໝ້າມື້ນີ້ກິນຫ້ຳອີ່ມບໍ່? ໂອ້ຍ ເພາະວ່າເຂົາກ້ອຍໃສ່ກະຖັງລົດຊ້ຳ ກິນອີ່ມກະຄັກແລ້ວ. ໂທນ ບັດໂຕນີ້ໄດ້ກິນນົກຄໍອີ່ມຄັກບໍ່? ໂອ້ ຄັກໆໆໆ. ເອົາ ທຸກຄົນ ມື້ນີ້ເພິ່ນລ້ຽງທະດານະທຸກຄົນເອີຍ ມາເບິ່ງມາຊົມນຳເພິ່ນແດ່. ນີ້ເຖົ້ານີ້ລາວ. ຄັບ ໄປໄດ້ແລ້ວ. ໂຢ. ມື້ໜ້າກູກໍຊອກປາເອີຍ. ອອກນີ້ເດີ ມາເຕະແທ້ໆໄດ້ຫັ້ນ. ຄັນມາເຕະຫັ້ນ ຫ້ວຍ. ມາເປີດແທງກ່ອນ ຂໍເບົາເງິນຊ້ຳນະ. ພໍ່ໃຫຍ່ ພໍ່ໃຫຍ່ ເຈົ້າເປີດປະຕູຂອງທາງຫຼັງບໍ່? ໄດ້ ແຕ່ວ່າຜົມກໍເປົ່າແຄ່ມັນມາສັດ ມັນມາສອບກັບເຂົາແລ້ວ. ເຈົ້າມາ ເມື່ອຍບໍ່? ໃຊ່ຄັບ ເມື່ອຍບໍ່? ເມື່ອຍແລ້ວເນາະ. ອໍ ຄົນເຖົ້າ ອາຍຸ ເຖົ້າຈົນເນາະ ຊ່ວຍເນາະ ນີ້ເນາະ ເຖົ້າເນາະ. ໄປເຈາະສອງຕາແຂນໄປຊະ ກະໄປເຈາະສອງຕາແຂນເລວຈົນວ່າ ເອົາ ແລ້ວກໍແລ້ວແຕ່ເຮີ້ຍ ເນາະ. ຂ້ອຍຈະສູ້ເອົາເນາະ. ໂອ້ຍ ທຸກຄົນເອີຍ ລາວຫັ້ນນັ່ງບາງຢ່າງນີ້ຫັ້ນ ລາວກະນັ່ງຊີ້ໃສ່ອັນນັ້ນ ນັ່ງຊີ້ໃສ່ຂີ້ດິນໄດ໋ທຸກຄົນ. ເພາະວ່າລາວກໍບໍ່ຮູ້ເມືອເນາະທຸກຄົນເນາະ ໂພນ. ເອົາ ເຢິກ ເຖົ້າເຢິກ ປອກ ປອກ ປອກຈຸປະ ອັນນັ້ນນີ້ຊະ. ເຈົ້າສູບໝາກບໍ່? ສູບບໍ່ໄດ້ ໂອ້ຍ ສູບບໍ່ໄດ້ແລ້ວ ຍອມ ຍອມ ໂອ້ຍ ງານພຸກທ່ຽວຢູ່ຕູ້ ຊຳນີ້ສູບ ສູບຊິຕຸເບິດຄືນມື້ນີ້ໄດ໋. ກະດາເພິ່ນນີ້ເພິ່ນໃສ່ເສື້ອລາຍແລ້ວທຸກຄົນເອີຍ. ເພິ່ນໄປສູບໝາກພິກຊ້ຳ ກະດາເພິ່ນນີ້ ໂອ້ຍ ຄັກຂະໜາດ. ສູບນຳບໍ່ໄດ້ເດີ ໃຫ້ຫາໝໍແຄນສູບເດີ. ຄັນໝໍແຄນສູບແຮ່ງຊິຂາດເຄິ່ງກວ່ານີ້. ເຮັດທາງໃດ ທາງໜ້າທາງຫຼັງກໍເບິດເລີຍ ລາວກໍດີ. ມັນບໍ່ຢາກປານໃດ. ແນ່ ໄມ້ໂພງເກນແຕ່ວ່າ ລຳແຕ່ວ່ານີ້ ລຳ ໃນວ່າ ວ່າເຈີແລ້ວຕະເຕ້ຍ ກໍອັນໃນ ກໍຊີວິດໂທ ກໍໂທທະແນມດ້ານໃນໄດ້. ເນາະ ເນາະ ຊ່ວຍເນາະ ລຳໃໝ່ ແນ່ ລຳແຕ່ວ່ານີ້ ໂອ້ຍ ລຳ ລຳ ກຣັກແມ່ນບໍ່? ແຕ່ມັນຍາກ ວ່າເລື່ອງລຳນີ້ລຳເລີຍ. ລຳເລີຍເນາະ ຈິ ເກີຍລ້ານປາຍ. ໄມ້ຕະວັນຊານ້ອງກໍເນາະ ຕະວັນຊານ້ອງເນາະ ຊ່ວຍ ພັກຜ່ອນ ໂດນເຈີຕະວັນຊາເນາະ. ລະ ແປະ ເຖົ້າຈຸບໍ່ໄດ້ຊາກໍນ້ອງ. ທຸກຄົນ ບັດນີ້ເຮົາມາເບິ່ງມາຊົມກັນແລ້ວເນາະທຸກຄົນ. ຕອນນີ້ເຮົາກໍບໍ່ມີຫຍັງເນາະ ເພາະວ່າເພິ່ນລ້ຽງທະດາເນາະທຸກຄົນ. ເພາະວ່າເຮົາກໍຊິໄດ້ປິດຄລິບແລ້ວນະທຸກຄົນ ເພາະວ່າເພິ່ນລ້ຽງທະດາ ເພິ່ນກໍມໍຊິເຊົາແລ້ວນະທຸກຄົນ. ຕອນນີ້ນາຍພານເອງກໍຊິໄດ້ປິດຄລິບເນາະທຸກຄົນ ເພາະວ່າເລື່ອງລາວຂ່າວສານກໍ ມັນກໍບໍ່ມີຫຍັງເນາະທຸກຄົນ. ໄປເບິ່ງເຂົາລ້ຽງທະດານະທຸກຄົນ. ເອົາ ຂໍຂອບອົກຂອບໃຈ FC ຝັ່ງຊ້າຍຝັ່ງຂວາເນາະທຸກຄົນ ຫຼືວ່າຝັ່ງໄທເນາະທຸກຄົນ ຕ້ອງມາເບິ່ງມາຊົມພີ່ນ້ອງທຸກຄົນເນາະ. ຕອນນີ້ນາຍພານເອງກໍບໍ່ມີຫຍັງ ຂໍຂອບອົກຂອບໃຈທາງ FC ຝັ່ງໄທຝັ່ງລາວເນາະທຸກຄົນ. ຕອນນີ້ເຮົາກໍຊິໄດ້ປິດຄລິບເນາະ ຂໍຂອບອົກຂອບໃຈຫຼາຍໆ. ອ້າວ ໂຊກດີທຸກຄົນ.